ຍາດເນາະ ບໍ່ແມ່ນວ່າເຮົາຢາກມາສ້າງຄວາມລຳຄານໃຫ້ແກ່ທາງຄອບຄົວເນາະ ກັບນ້ອງເຂົານັ້ນ. ຂໍໂທດ ນ້ອງຊື່ຫຍັງຫັ້ນ? ວັນໄຊ. ວັນໄຊ. ວັນໄຊເນາະ. ໂດຍ ແລະ ເຮົາຢາກຖາມເລື່ອງສຸຂະພາບຜ່ານໆມາເນາະ ແລະ ນ້ອງ ໂດຍ ຫັ້ນເຂົ້າໂຮງຮຽນບໍ່ ຫຼືວ່າ? ເຂົ້າໂຮງຮຽນແຫຼະ. ເຂົ້າໂຮງຮຽນເນາະ. ໂດຍ ແລະ ກໍຈົບ ມ.ປາຍບໍ່ ຫຼືວ່າຈັ່ງໃດ? ບໍ່ຈົບ. ຮອດແຕ່ ມ.6 ຮອດ ມ.5. ຮອດ ມ.5 ຮອດ ມ.5 ແລ້ວອອກ. ອອກກາງປີ. ອອກກາງປີເນາະ. ສາເຫດທີ່ອອກໂຮງຮຽນນີ້ ສາເຫດຍ້ອນຫຍັງ? ຈັກແລ້ວ ເວົ້າແຫຼະ ເວົ້າເລື່ອງເສບຕິດ ເວົ້າ ສາເຫດບໍ່ສະບາຍເນາະ ການເງິນບໍ່ອັນນັ້ນ ການຮຽນບໍ່ສະດວກ ອອກຫາເງິນ ອອກຫາເງິນຢູ່ແບບເສລີ. ແບບຄອບຄົວເຂົາເອີ້ນວ່າຂາດເຂີນເນາະ. ແບບຂາດເຂີນແລ້ວບາດນີ້ ນ້ອງຈຳເປັນໄດ້ອອກຫາເງິນເນາະ. ແບບເຮົາອອກຫາເງິນແບບເປັນອີ່ສັງ ເຮົາໄດ້ເປັນກຳມະກອນກໍ່ສ້າງບໍ່ ຫຼືວ່າເຮັດຈັ່ງໃດ? ຫຶ? ເວລາເຮົາອອກໄປຫາເງິນນະ ກຳມະກອນກໍ່ສ້າງປະສົມປູນນີ້ແຫຼະ. ປະສົມປູນເນາະ. ແລະ ເມື່ອກີ້ໄດ້ຍິນເອື້ອຍວ່າ ເຮົາມີບັນຫາເລື່ອງອີ່ສັງ ເຂົາເອີ້ນວ່າເລື່ອງກິນ ເລື່ອງຢູ່ ເລື່ອງສູບຢົກສູບຢານີ້ ເຮົາກໍໄດ້ເຂົ້າເຖິງນຳໝູ່ບໍ່? ຫຶ? ແບບວ່າຜ່ານມາ ແບບເວລາເຮັດວຽກເຮັດງານເນາະ ສູບຢົກສູບຢາ ເປັນພວກຢາມີເຫື່ອມີແຮງນີ້ ເຮົາກໍໄດ້ສູບນຳເພິ່ນບໍ່? ບໍ່ໄດ້ສູບ. ບໍ່ໄດ້ສູບເນາະ. ຢາເສບອົກເສບຕິດ ເພິ່ນຖາມຫັ້ນ. ຢາເສບຕິດນັ້ນນະ. ເວົ້າຄວາມແຈ້ງ. ບໍ່ໄດ້ສູບ. ຮະ? ບໍ່ໄດ້ສູບແລ້ວ ເຊົາແລ້ວ. ບໍ່ ອັນຕະກີ້ຫັ້ນນະ. ຕະກີ້ສູບ. ຕະກີ້ສູບເນາະ. ແລະ ໄດ້ຍິນວ່າຊ່ວງໜຶ່ງອີ່ສັງ ເຮົາເຄີຍ ເພິ່ນເຄີຍໄປ ບຳບັດ. ເຂົ້າສູນບຳບັດບໍ່? ເຂົ້າແຫຼະ. ບຳບັດ ຫຼືວ່າດັດສ້າງ? ສູນບຳບັດ ຫຼືວ່າສູນດັດສ້າງ? ເຂົ້າບຳບັດເລີຍແຫຼະ. ເຂົ້າຈັກ ເປັນຢາປົວ ເຂົ້າດັດສ້າງແບບມັນເປັນ ມັນ ເຮົາເອົາບໍ່ໄດ້ແລ້ວແຫຼະ ມັນປົວບໍ່ໄດ້ແລ້ວ ມັນມີແຕ່ຢາກໄປ ມັນພຽງແຕ່ເອົາໄປບຳບັດໄວ້. ເຄີຍໄປບຳບັດຈັກເທື່ອ ບຳບັດ? ເທື່ອດຽວ. ເທື່ອດຽວ. ເທື່ອດຽວກໍໄດ້ແຕ່ເດືອນປາຍ. ມັນຍັງຄືເກົ່ານັ້ນແຫຼະມາ. ມັນກໍບໍ່ໄດ້ປ່ຽນ ບໍ່ໄດ້ແປງ ມັນຍັງເປັນປົກກະຕິຄືເກົ່າ ແຮງກວ່າເກົ່າຊ້ຳແລ້ວເອົາມາ. ໂອ້ ແຂງໄປເລີຍ. ມັນເຈັບເປັນຈັງເປັນແຂງ. ແຂງໄດ້ງັດເອົາມາ. ໂອ້ ເຖິງຂັ້ນນັ້ນ. ຂໍໂທດ ລູກ ແບບເຮົາກໍຮູ້ຕົວບໍ່ ເວລາໄປບຳບັດຮ່າງກາຍ ແບບເອື້ອຍວ່າແຂງກະຕົວແບບຈັງຢູ່ຫັ້ນ? ຮູ້ຕົວ. ຮູ້ຕົວຢູ່ ຮູ້ຢູ່ເນາະ. ແລະ ສາເຫດເປັນຫຍັງຈັ່ງຈັງຈັ່ງແຂງນະ ຮູ້ບໍ່? ບອກຄວາມຈິງເລີຍ. ເວົ້າຄວາມຈິງໂລດ ເວົ້າຄວາມຈິງໂລດເນາະ. ເສັ້ນຂອດ. ເສັ້ນຂອດເນາະ. ເສັ້ນຂອດ ສາເຫດວ່າໜຶ່ງ ເຮົາບໍ່ໄດ້ກິນຢາເນາະ. ແມ່ນບໍ່? ເຮົາບໍ່ໄດ້ກິນຢາ ແລ້ວບັດນີ້ພາໃຫ້ເຮົາຈັງ ເຮົາຂອດເນາະ. ແລະ ພາຍຫຼັງເຮົາອອກຈາກອີ່ສັງ ສູນບຳບັດມາລະ ເຮົາເຮັດຈັ່ງໃດຄອບຄົວເຮົາ? ເອົາມາ ມີແຕ່ນັ້ນ ປ້າເວົ້າວ່າຢາ ກິນຢານັ້ນແຫຼະ. ມາກະໃສ່ໂສ້ໄວ້ ໃສ່ໂສ້ໄວ້ ລາວກໍບໍ່ຮູ້ຈັກຄວາມຄົນ ລະກະໃສ່ໂສ້ລ່າມມ້ຽນ ລະກະເຮົາກະ ລ່າມໂສ້ໄວ້ຢູ່ນະ ລ່າມໂສ້ໄວ້ຢູ່ເນາະ. ລ່າມແຫຼະ ໃສ່ຢູ່ນີ້ແຫຼະໄວ້. ໂອ້ ໃສ່ນີ້ໄວ້ ບໍ່ໄດ້ຄືໃນນີ້ໄດ໋. ຂໍໂທດ ໃສ່ໂສ້ໄວ້ ມັນເປັນຄົນທຳມະດາແລ້ວ. ລ່າມໂສ້ຫັ້ນ ລ່າມດົນປານໃດ? ໂອ້ ດົນ ເກືອບຈະເປັນເດືອນພຸ້ນແລ້ວ. ຖືວ່າລ່າມໂສ້ໄວ້ ສ່ວນນັ້ນຖືວ່າຮ້າຍແຮງທີ່ສຸດເນາະ. ໂດຍ. ປ່ອຍໄປແລ້ວມັນມີການອາລະວາດ. ກະ ບໍ່ ມັນກໍບໍ່ໄດ້ອາລະວາດ ແບບໄປ ໂອ້ ແບບປ່ວງເນາະ. ໄປແລ້ວມັນໄປລະເກິກລະເກີຍ. ແບບນັ້ນ ປ່ວງ ປ່ວງ. ແລະເຮັດຈັ່ງໃດເຮົາຄ່ອຍຮູ້ວ່າ ປ້າ ປ້າຫັ້ນ ປ້າສົມໃຈຫັ້ນ. ໂດຍ ແມ່ນແຫຼະ. ເປັນປ້າເຮົາບໍ່? ໂດຍ ແມ່ນແຫຼະ ເອື້ອຍຂອງແມ່. ອໍ ເອື້ອຍຂອງແມ່ເນາະ. ແລ້ວລາວເວົ້າວ່າ ວ່າມີຢູ່ຢາ ວ່າເອົາຢານັ້ນມາກິນເບິ່ງດູວ່າ ເຮົາເບິດທາງໄປແລ້ວວ່າຊັ້ນນະ. ທາງໄປແລ້ວ ປຶກສາດຽວວ່າຢາກໄປຈິດຕະເວດ ແລ້ວວ່າເອົາຢາໂຕນີ້ມາກິນລອງເບິ່ງສາກ່ອນ. ກິນແລ້ວໃຫ້ມັນກິນແລ້ວມັນບໍ່ກິນ ແລ້ວໄດ້ມັນເປັນຊ່ຳນັ້ນແລ້ວແຫຼະ ເຮົາລະໄປຊື້ຂອງກິນ ຊື້ຊີ້ນ ຊື້ສັງມາ ຊື້ນ້ຳຫວານ ຊື້ແປັບຊອກແປັບຊີ ແບບໂຄກ ແບບມັນມັກຫັ້ນນະ ມາແລ້ວກໍແຊ່ໃສ່ນ້ຳ ແຊ່ໃສ່ນ້ຳແລ້ວກໍຕອງ ຕອງເອົານ້ຳມັນໃສ່ນະໂຄກ ນ້ຳຫຍັງ ແຕ່ທີ່ມັນຖິ້ມວ່າມັນມັກກິນ ຕາມຂອງຢູ່ຂອງກິນໃສ່ມັນກິນ ກິນແລ້ວມັນກໍຂີ້ ມັນກໍຫາຮູ້ຈັກລົດ. ກິນ ຫຼັງຈາກກິນແລ້ວ ເຫິງປະພັງມາປະມານສອງມື້ສາມມື້ ມັນກໍຮູ້ສຶກວ່າ ເຮົາກໍມາຮູ້ສຶກວ່າມັນປ່ຽນໄປ. ມັນປ່ຽນແບບໃດ? ຂໍໂທດຫຼາຍໆ ມັນປ່ຽນແນວໃດເນາະ? ປ່ຽນແບບວ່າມັນກະຮູ້ສຶກວ່າແບບມັນເວົ້າມັນພຽງ ເຮົາກໍຮູ້ສຶກ ມັນປາກມັນພຽງ ເຮົາກໍຮູ້ສຶກວ່າມັນໄຄ ເຮົາປ່ອຍໂສ້ ແລ້ວກໍມີແຕ່ ມັນກໍເວົ້າ ໂອ້ ປ່ອຍກັນນາ ຖືວ່າເຮົາຮູ້ຄວາມແລ້ວ ຫັ້ນນະ ປ່ອຍກັນນາ ຄືວ່າເຮົາກໍຄິດວ່ານ້ອງນີ້ຮູ້ຈັກແລ້ວ ສະຫວາດຄວາມຄົນ ປ່ອຍກັນນາ ກັນເຈັບ ເຮົາກໍປ່ອຍ ປ່ອຍແລ້ວກັນບໍ່ເຮັດສັງລະ. ບາດນີ້ຫຼັງຈາກມັນບໍ່ໄດ້ກິນຢານັ້ນ ມັນເປັນອີກຄືເກົ່າ. ໂອ້ ເພາະກິນຢາບໍ່ເຖິງເນາະ. ແບບເຮົາ ມັນບໍ່ຢາກກິນຂອງເຮົາເຮັດໃຫ້ກິນ. ເຮົາ ຮົາເຮັດແກງເຮັດຂອງຢູ່ຂອງກິນແລ້ວປະໄວ້ນຳນັ້ນນະ ນະຕູ້ນຳຫຍັງມັນບໍ່ກິນຂອງເຮົາເຮັດ ມັນສວາດຄວາມຄົນແລ້ວ ຮູ້ສຶກແລ້ວເນາະ. ບາດນີ້ຫຼັງຈາກຢາກໃຫ້ມັນກິນຕໍ່ເນື່ອງນີ້ ຄັນມັນກິນຕໍ່ເນື່ອງມັນຊິດີກວ່ານີ້ອີກ ແຕ່ວ່າມັນບໍ່ກິນເລີຍ ມັນຕ້ອງຮູ້ແລ້ວມັນບໍ່ກິນເລີຍ. ຫັ້ນນະ ຖືວ່າດຽວນີ້ຫັ້ນ ອັນຜູ້ກ່ຽວເຮັດກິນເອງ ເຮັດກິນເອງ. ໂອ້ ຖືວ່າ ບໍ່ກິນຂອງເຮົາ ຮູ້ຈັກຄວາມເນາະ. ແຕ່ວ່າແບບປະເພດມັນເດືອນນີ້ມັນຮູ້ສຶກໄດ້ ແລ້ວນ້ຳກະຂອງກິນກະແບບ ສົງໄສບໍ່ກິນນຳເອື້ອຍມາ ເບິ່ງເອື້ອຍບໍ່ກິນນີ້ ນ້ອງບໍ່ກິນນີ້ ມັນກະບໍ່ກິນ. ໂອ້ ບາດນີ້ເຮົາກໍຍັງເຮັດໃຫ້ມັນກິນບໍ່ໄດ້ບາດນີ້. ອັນນັ້ນໄດ້ໄປຫາຢູ່ຫາກິນ ຕຶກເບັດຕຶກກ້າງ ໄປຫາກິນເອງໄດ້ບໍ່? ໄປແລ້ວ ເດືອນ ໄປແລ້ວ ເດືອນໄຄແລ້ວ ເດືອນນີ້ຫັ້ນ. ໂອ້ ດຽວນີ້ ໄປ ເດືອນນີ້ກໍໄປແບກເຂົ້າແບກເຄື່ອງຮັບຈ້າງ ບາຍນະເຂົາ ຖືວ່າໄປເຮັດວຽກໄດ້ແລ້ວເນາະ. ໂດຍ ເຮັດຢູ່ເຮັດກິນນະ. ໂອ້ ຂ້ອຍດີມົກດີໃຈນຳເນາະ ເພາະວ່າຄັນ ແຕ່ວ່າແຕ່ເຂດໄປກິນເບຍມານີ້ມັນຈະສະລຶມແລ້ວ. ແມ່ນຕາແດງເລີຍ ກິນເບຍມາ ຕາແດງ. ອັນຈັ່ງຊີ້ເຮົາ ນອນກາງຄືນມາກໍບໍ່ຢາກນອນຢູ່ ກາງຄືນກໍເຂດກິນເບຍມາຄືນວານ. ເຮົາຂໍແນະນຳຈັ່ງຊີ້ເນາະ ແບບວ່າຢາກໃຫ້ສືບຕໍ່ເອົາຢາໃຫ້ຜູ້ກ່ຽວກິນ ເພື່ອຕົບສະຫຼາຍ. ລາວເຮັດກິນເອງຢູ່ ແຕ່ເຮົາຕ້ອງມີເວລາໄປລັກໃສ່ເນາະ. ອັນນີ້ຂໍແນະນຳເນາະ ເພາະໜຶ່ງເຮົາກໍຢາກໃຫ້ນ້ອງມັນຄືນມາເນາະ ເອົາວິທີນີ້ເນາະ. ຢາກໃຫ້ນ້ອງຄືນມາປົກກະຕິ ຢາກໃຫ້ຫາເງິນຫາຄຳ ຊິປົວອີກວ່າລາວ. ອັນເປັນຈັ່ງໃດນ້ອງ ນ້ອງ ມາພີ້ດູລູກ ມານັ່ງຢູ່ພີ້ດູ. ເຈົ້າຊິກິນບໍ່ ແບບໃສ່ຈອກ? ຄັນບໍ່ຊິ ໂອ້ ຕາຍແລ້ວ ຖິ້ມລະ. ຄັນຊັ້ນລະຖິ້ມລະ ໝົດບ້ານໝົດເມືອງ ໃຜກໍຍັງເວົ້າຖິ້ມແລ້ວ ເສຍຄົນລະ ຕາຍລະບັກນີ້. ຖືວ່າ ແນວກໍແຂງກະເດຢູ່ລະ. ຢູ່ນຳອົກຊີຢູ່ ຢູ່ໂຮງໝໍກໍໄດ້ ໃສ່ອົກຊີຢູ່. ໂດຍ ຈັງຢູ່ເນາະ ຈັງແຂງ. ມັດໄວ້ເລີຍ. ເອົາ ພໍ່ດີໃຈນຳເດີລູກເດີ. ອັນເຮັດແນວໃດເຮົາ ຊີວິດຂອງເຮົາດຽວນີ້ຫັ້ນ ຄັນເຮົາກິນຕໍ່ເນື່ອງເລີຍ ມັນ ຄັນກິນຕໍ່ເນື່ອງ ເຈົ້າລູກເມຍເຈົ້າກໍຊິໄດ້ເນາະ. ຄັນເຈົ້າເຮັດຈັ່ງຊັ້ນຈັ່ງຊີ້ ຜູ້ແຊຜູ້ສາວເຂົາກໍບໍ່ລ່ຳບໍ່ແລເດ້ເນາະ ເຂົາບໍ່ມັກເດ້ລູກ. ຊິກິນນີ້ຢາອອກ. ຮະ ເຮັດແນວໃດ? ບໍ່ກິນແລ້ວບໍ່ມີເງິນໃຊ້. ບໍ່ ພໍ່ບໍ່ໄດ້ເອົາເງິນ ບໍ່ໄດ້ເອົາເງິນນຳລູກ ແຕ່ວ່າລູກຕ້ອງຕັດສິນໃຈກິນ ກິນໃຫ້ລູກດີ ຈັ່ງໄດ້ລູກໄດ້ເມຍນຳເພິ່ນເນາະ ບໍ່ໄດ້ເສຍເງິນເສຍທອງ. ປ້າຈະໄປໃຫ້ສະຫຼະໃຫ້ຊື້ເລີຍ ເນາະ ສະຫຼະເສຍລ້າໆແລ້ວລາວກໍໄດ້ ເນາະ. ເຮັດແນວໃດລູກ ອົດເອົາ. ພໍ່ເພິ່ນລະ ເນາະ ບໍ່ໃຫ້ເສຍເງິນ ບໍ່ໃຫ້ເສຍເງິນ ເງິນຄະແລມກິນ ເນາະ ຄະແລມລູກກິນ ໃຫ້ດີ. ພໍ່ດີໃຈນີ້ ເຫັນເຈົ້າມານັ່ງນີ້ລົມໄດ້ນີ້ ໄດ້ຍິນເອື້ອຍວ່າໄປເຮັດຫາຢູ່ຫາກິນເອງ ໄປຮັບຈ້າງນີ້ ແຕ່ກີ້ຜູກໂສ້ຢູ່ ພໍ່ກໍນ້ຳຕາຕົກນະເນາະ. ລູກຄິດເອົາເນາະ ອັນນີ້ພໍ່ແມ່ກໍບໍ່ມີ ມີແຕ່ຍັງເອື້ອຍນີ້ ຄັນເບິ່ງເນາະ ຕໍ່ອີກແລ້ວເພິ່ນໃຫ້ກິນ ເອື້ອຍນ້ອງກໍສ່ຳນີ້ແຫຼະ. ເງິນຄຳກໍບໍ່ມີ ປິ່ນປົວເອົາ ກິນແລ້ວກໍບໍ່ເຮັດອີກແລ້ວ ແນວເກົ່າ.